ສະບາຍດີນີ້ພີ່ນ້ອງ ບ່າວຈັນອອກມາເບິ່ງຄອງນະ ມີແຕ່ປາອອກໝົດພີ່ນ້ອງນີ້ ບັກຫຼາຍໆ ພີ່ນ້ອງເອີຍ. ບ່າວຈັນຈະເອົາແຫມາລົງກ່ອນເດີ ເບິ່ງແມ່ນນີ້ໆ ມັນອອກນີ້ ແຢບໆໆ ນີ້ ເປັນກອງ. ບ່າວຈັນໄປເອົາແຫກ່ອນພີ່ນ້ອງ. ພໍໄດ້ປີ້ງ ພໍໄດ້ປີ້ງພີ່ນ້ອງເອີຍ. ນີ້ເຫັນບໍ່ນີ້ ນີ້ໆ ນີ້ ບາດທີໜຶ່ງອັນນັ້ນ ໂອ້ ພີ່ນ້ອງ ອອກແທ້ອອກເອົາ ແຫບໍ່ທັນພີ່ນ້ອງນີ້ ໜຶ່ງ ໂອ້ ບາດນີ້ພີ່ນ້ອງ ສຸດຍອດ ສຸດຍອດ ເຕັມແຫເລີຍພີ່ນ້ອງເອີຍ ເຕັມແຫເລີຍ. ປາກະພຽນ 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 ນີ້ປາກະພຽນ. ສະບາຍດີນີ້ພີ່ນ້ອງ ບ່າວຈັນອອກມາເບິ່ງຄອງນະ ມີແຕ່ປາອອກໝົດພີ່ນ້ອງນີ້ ບັກຫຼາຍໆ ພີ່ນ້ອງເອີຍ. ບ່າວຈັນຈະເອົາແຫມາລົງກ່ອນເດີ ເບິ່ງແມ່ນນີ້ໆ ມັນອອກນີ້ ແຢບໆ ນີ້ ເປັນກອງ. ບ່າວຈັນໄປເອົາແຫກ່ອນພີ່ນ້ອງ. ສະບາຍດີພີ່ນ້ອງ ສະພາບພີ່ນ້ອງ ພໍດີຕື່ນມາແລ້ວ ບ່າວຈັນໄປຍ່າງໄປອອກຢູ່ຄອງຫັ້ນນີ້ນະ ປາອອກຢູ່ຄອງຫັ້ນນະ ບ່ອນໜອງຫັ້ນ ໜອງນ້ຳຫັ້ນ. ບ່າວຈັນຊິໄປຫວ່າງແຫກ່ອນ ໄປຈອບເບິ່ງແລ້ວ ກໍເຫັນປາຢູ່ເນາະ. ໄປ ປາຊິໝານບໍ່ ມັນອອກແລ້ວ ແພັບໆໆໆ ຢູ່ໜ້ານ້ຳນະ ລັກສະນະຄືປາຊິວໄປຫັ້ນນະ ເປັນເພິ່ງ ເປັນເພິ່ງຫັ້ນນະ. ໄປນີ້ ເອົາແຫເຮົານີ້ ແຫນີ້ດົນແລ້ວພີ່ນ້ອງ ມື້ວານມື້ຊືນຫັ້ນ ອາທິດແລ້ວກໍໄປຂວ້າງແຫຢູ່ໜອງສະ ແລ້ວກໍຈີກໝົດ ຖືກປານິນໃຫຍ່ຖືກ ແລ້ວກໍຈີກແລ້ວ ຍັງບໍ່ໄດ້ອັນນະ ຜົງມັນເທື່ອພີ່ນ້ອງເອີຍ. ໄປເບິ່ງນຳກັນ ຍັງອອກບໍ່ ພໍຊິໄດ້ປີ້ງມື້ເຊົ້າບໍ່ພີ່ນ້ອງເອີຍ. ເພາະບ່າວຈັນບໍ່ມາຫາກິນດົນ ດົນແລ້ວຢູ່ນີ້ນະ ກໍດົນເຕີບລະ ເພາະວ່າບ່າວຈັນບໍ່ມີແຫ ບໍ່ມີມອງນະ ກໍເລີຍບໍ່ມາ. ຄ່ອຍໆຍ່າງໄປນຳກັນນີ້ ປ່ານີ້ກໍເປັນປ່າໜູແຫຼະພີ່ນ້ອງ ແຕ່ໜູບໍ່ມີແລ້ວ ມີຢູ່ກໍແຕ່ວ່າມີບໍ່ຫຼາຍຫັ້ນນະພີ່ນ້ອງ ພານເຂົາກິນໝົດລະ. ນັ້ນໆ ຍັງອອກຢູ່ ຍັງອອກຢູ່ ໄປ ໄປ ໄປພີ່ນ້ອງ ຍັງອອກຢູ່ ຍັງອອກຢູ່ ຄ່ອຍໆໄປພີ່ນ້ອງ. ນີ້ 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 ທາງພີ້ເດ້ ນີ້ ນີ້ ເຫັນບໍ່ນີ້ ນີ້ ທາງນີ້ກໍມີແບບ ໂອ້ໂທ້ ພີ່ນ້ອງນີ້ ນັ້ນໆ ນ້ຳເຕັມໝົດນີ້ ສອງຟາກຝັ່ງຫັ້ນ. ຄ່ອຍໆໄປເດີພີ່ນ້ອງ ປາອອກຫຼາຍ ປາອອກຫຼາຍ. ພໍໄດ້ປີ້ງ ພໍໄດ້ປີ້ງ ພີ່ນ້ອງເອີຍ. ນີ້ເຫັນບໍ່ນີ້ ນີ້ ນີ້ ບາດທີໜຶ່ງອັນນັ້ນ ໂອ້ ພີ່ນ້ອງ ອອກແທ້ອອກເອົາ ແຫ່ບໍ່ທັນພີ່ນ້ອງນີ້ ໜຶ່ງ ສອງ ສາມ ນີ້ ປູບູກະຖືກພີ່ນ້ອງ ປູບູໃຫຍ່ໆ ນີ້ ປູບູໃຫຍ່ໆ ສອງ ສາມ ນີ້ ສອງ ສາມ ສີ່ ຫ້າ ຫົກ ໄດ້ເຈັດໂຕ ຮອບນີ້ ຮອບທີໜຶ່ງອັນ ແຫ່ບ່າວຈັນບໍ່ທັນພີ່ນ້ອງເອີຍ ແລ້ວບໍ່ຖືກນີ້ ມາອີກແລ້ວ ມາອີກແລ້ວ ນີ້ໆ ມາອີກແລ້ວ ເບິ່ງເດີ ມາອີກແລ້ວ. ວັນນີ້ໄດ້ແຕ່ໂຕດຽວພີ່ນ້ອງເອີຍ ໄດ້ແຕ່ໂຕດຽວ. ພໍໄດ້ປີ້ງຢູ່ ພໍໄດ້ປີ້ງຢູ່. ໂອ້ ປາຫຼາຍແທ້ຫຼາຍວ່າພີ່ນ້ອງເອີຍ ອອກເຕັມໝົດນາ ຢູ່ໃສກະໄດ້. ມາແລ້ວ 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 ມາໃກ້ໆແລ້ວ ມາໃກ້ໆແລ້ວ. ຈະພາພີ່ນ້ອງໄປຢູ່ບ່ອນນອກນີ້ບາດໜຶ່ງກ່ອນພີ່ນ້ອງເອີຍ. ນີ້ໆໆ ຢູ່ນອກ ຢູ່ຫັ້ນນະມັນເອົາງ່າຍ ຂວ້າງງ່າຍພີ່ນ້ອງ. ສຸດຍອດພີ່ນ້ອງເອີຍ ສຸດຍອດ. ໂອ້ ບາດນີ້ພີ່ນ້ອງ ສຸດຍອດ ສຸດຍອດ ເຕັມແຫ່ເລີຍພີ່ນ້ອງເອີຍ ເຕັມແຫ່ເລີຍ. ປາກະພຽນ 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 ນີ້ ປາກະພຽນນີ້ ເຕັມແຫ່ ນັບບໍ່ລອດເລີຍພີ່ນ້ອງເອີຍ. ອຸ້ຍ ບໍ່ຈັກແມ່ນປາຫຍັງ ໂອ້ຍ ຖືກຮອດອັນນ່າ ນັ້ນ ນີ້ ນີ້ ສຸດຍອດມື້ນີ້ນະ. ເອົາ ເກັບປາກ່ອນພີ່ນ້ອງ. ໜັກໆ ນີ້ ມີແຕ່ປານ້ອຍ. ໂອ້ ປາຫຼາຍນີ້ ປາຫຼາຍເຕີບ. ປາມັນສົດໆ ນ້ອຍ. ແຕ່ຈິງຫຼາຍ ຈິງຫຼາຍ. ເນາະ ເຍອະໆ ຕົວນີ້ອອກ. ພີ່ນ້ອງ ສຳລັບຄລິບນີ້ກໍບ່າວຈັນກໍຈະກັບເຮືອນກ່ອນ ປາຍັງບັກຫຼາຍໆ ພີ່ນ້ອງເອີຍ. ແຫບ່າວຈັນນີ້ມັນເບົາໂພດ ບໍ່ທັນປາ ຂວ້າງໄປແລ້ວມັນມຸດລົງນ້ຳເລີຍ ບໍ່ທັນນະ ບ່ອນເລິກບໍ່ທັນ ບ່ອນຕື້ນຈຶ່ງທັນນີ້. ໄດ້ປະມານໂລປາຍພີ່ນ້ອງ ໂລປາຍກໍມັນໆຢູ່. ເອົ້າ ຂໍຝາກເປັນກຳລັງໃຈແດ່ເດີ ບ່າວຈັນຈະກັບເຮືອນກ່ອນພີ່ນ້ອງ ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍສະແດງຄວາມເຂົ້າໃຈ ປາເປັນແຖວທາງນັ້ນ ມີ ເປັນຈັ່ງໃດພີ່ນ້ອງ? ອອກລະ ນີ້ແຫຼະ ຊ່ຳນີ້ກໍຖືວ່າພໍໄດ້ເອາະໄດ້ແກງແລ້ວນີ້. ປາແບບນີ້ໝົດນະພີ່ນ້ອງ ປາກະພຽນນະ ນີ້ ປາແບບນີ້ ແບບນີ້ ປະມານນີ້ໝົດພີ່ນ້ອງ ພໍໄດ້ປີ້ງແຊບໆ. ໄປ ກັບບາດນີ້ນະເນາະ ບໍ່ເອົາຫຼາຍດອກ ເອົາຊ່ຳນີ້ກໍພໍ ໄດ້ກິນຊ່ຳ.